ຍິງລາວຄົນທຳອິດ ຄວ້າມົງລາຍການ The World Madam 2025. ສະໜັບສະໜູນໂດຍ ນ້ຳດື່ມຫົວເສືອ. ໃນໄລຍະທີ່ປວງຊົນລາວທັງຊາດພວມຢູ່ໃນໄລຍະສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ, ກໍມີຂ່າວດີໜ້າຊື່ນຊົມ, ນັ້ນຄື ແມ່ຍິງລາວສ້າງປະຫວັດສາດໜ້າໃໝ່ໃນເວທີສາກົນ, ໂດຍຄວ້າສາມລາງວັນໃຫຍ່ອັນຊົງກຽດກັບມາໃຫ້ພໍ່ແມ່ປະຊາຊົນລາວ, ໝູ່ເພື່ອນ, ຜູ້ປະກອບການ, ນັກທຸລະກິດ, ນັກພັດທະນາ ແລະ ປັນຍາຊົນ ໄດ້ຊື່ນຊົມປີຕິຍິນດີນຳ. ເມື່ອທ່ານນາງ ອາດີນາ ມະຫາວົງ ສາມາດຄວ້າລາງວັນ The World Madam 2025, ລາງວັນ The World Madam ອາຊີ 2025 ແລະ ລາງວັນ The World Madam ລາວ 2025 ໄດ້ຢ່າງສົມກຽດ ດ້ວຍຄຸນສົມບັດອັນໂດດເດັ່ນທາງດ້ານບຸກຄະລິກະພາບ, ຄວາມຮູ້, ຄວາມສາມາດ ແລະ ບົດບາດການເປັນຜູ້ນຳໃນສັງຄົມ. ພິທີມອບລາງວັນ World Madam ອາຊີ ປະຈຳປີ 2025 ຫຼື World Madam 2025 Asian Annual Award Ceremony ໄດ້ຈັດຂຶ້ນໃນລະຫວ່າງວັນທີ 27 ຫາ 29 ພະຈິກ 2025 ທີ່ສາທາລະນະລັດປະຊາຊົນຈີນ, ພາຍໃຕ້ຄຳຂວັນ One Small Step for Madams, One Giant Leap for the World. ທ່ານນາງ ອາດີນາ ມະຫາວົງ ໄດ້ໃຫ້ສຳພາດກັບສື່ມວນຊົນໃນວັນທີ 13 ທັນວາ 2025 ທີ່ໂຮງແຮມອາມາລີ ນະຄອນຫຼວງວຽງຈັນວ່າ, ການປະກວດ World Madam ເປັນການປະກວດລະດັບນານາຊາດທີ່ຈັດຂຶ້ນເປັນປະຈຳທຸກປີ ເພື່ອສົ່ງເສີມບົດບາດ ແລະ ສັກກະພາບຂອງແມ່ຍິງທີ່ມີຄວາມພ້ອມທາງດ້ານບຸກຄະລິກະພາບ, ຄວາມຮູ້, ຄຸນນະທຳ, ຄວາມສາມາດ ແລະ ຈິດໃຈການຮັບໃຊ້ສັງຄົມ, ໂດຍການສ້າງໃຫ້ເພດຍິງມີຄວາມເປັນຜູ້ນຳ, ທີ່ສຳຄັນແມ່ນເປັນການສົ່ງຕໍ່ຄວາມຮູ້ຈາກລຸ້ນສູ່ລຸ້ນ, ເພື່ອໃຫ້ຄົນລຸ້ນຫຼັງສາມາດຮັບຮູ້ປະຫວັດມູນເຊື້ອທີ່ດີງາມຂອງບັນພະບຸລຸດ, ບໍ່ໃຫ້ຫຼົງລືມ. ທ່ານນາງ ອາດີນາ ມະຫາວົງ ເປັນຕົວແທນຂອງແມ່ຍິງລາວເຂົ້າຮ່ວມການປະກວດດັ່ງກ່າວ ແລະ ເປັນຄັ້ງທຳອິດທີ່ ສປປ ລາວ ເຂົ້າຮ່ວມປະກວດລາຍການ The World Madam ອາຊີ 2025 ເຊິ່ງມີຜູ້ເຂົ້າຮ່ວມຈາກຫຼາຍກວ່າ 20 ປະເທດທົ່ວໂລກ. ໃນການເຂົ້າຮ່ວມຄັ້ງນີ້, ທ່ານໄດ້ນຳເອົາຜ້າໄໝລາວມອນ, ຜ້າຕຸ້ມ ທີ່ມີລວດລາຍອັນຫຼາກຫຼາຍ ຈຳນວນ 30 ຜືນ ເພື່ອນຳໄປເປັນຂອງທີ່ລະນຶກແກ່ຜູ້ເຂົ້າຮ່ວມ. ແຕ່ເນື່ອງຈາກຈຳນວນຜູ້ເຂົ້າຮ່ວມມີຮອດ 40 ຄົນ, ທ່ານຈຶ່ງໄດ້ມອບຜ້າດັ່ງກ່າວໃຫ້ແກ່ຄະນະຈັດຕັ້ງໂຄງການ, ແຕ່ທາງໂຄງການໄດ້ເອົາໄປຈຳໜ່າຍ ແລະ ນຳລາຍຮັບເຂົ້າສະໜັບສະໜູນກິດຈະກຳຂອງອົງກອນ. ໃນເວທີການປະກວດ, ທ່ານນາງ ອາດີນາ ມະຫາວົງ ໄດ້ນຳສະເໜີການຟ້ອນບົດເພງ ຈຳປາເມືອງລາວ ໃນຊຸດຜ້າໄໝລາວ ທີ່ມີການປັກດິ່ງລວດລາຍຂອງແຂວງຫຼວງພະບາງ, ອັນເປັນການສະທ້ອນເອກະລັກ ແລະ ວັດທະນະທຳອັນງົດງາມຂອງຊາດລາວ, ພ້ອມທັງການສະແດງທ່າເຕັ້ນບາສະຫຼົບ ເພື່ອສື່ຄວາມໝາຍເຖິງຄວາມແຂງແຮງ ແລະ ຄວາມສາມັກຄີຂອງປະຊາຊົນລາວ. ການຄວ້າລາງວັນ The World Madam 2025 ໃນຄັ້ງນີ້ ນັບເປັນລາງວັນລະດັບນານາຊາດຄັ້ງທຳອິດຂອງ ສປປ ລາວ ໃນສາຍການປະກວດນີ້. ທ່ານນາງ ອາດີນາ ມະຫາວົງ ໄດ້ສະແດງຄວາມປື້ມປີຕິຍິນດີເປັນຢ່າງຍິ່ງ ແລະ ກ່າວວ່າ, ມົງກຸດ World Madam ບໍ່ແມ່ນມົງກຸດນາງງາມ, ແຕ່ເປັນສັນຍະລັກແຫ່ງຄຸນຄ່າ ແລະ ຄຸນລະສະຕີຂອງແມ່ຍິງ ໃນການອຸທິດຕົນເຮັດວຽກເພື່ອສັງຄົມ, ການເຜີຍແຜ່ວັດທະນະທຳ ແລະ ການເຊື່ອມໂຍງທາງທຸລະກິດ. ພ້ອມນີ້, ທ່ານຍັງໄດ້ສະແດງຄວາມຂອບໃຈຢ່າງສຸດຊຶ້ງຕໍ່ພາກລັດ, ພາກເອກະຊົນ ແລະ ທຸກພາກສ່ວນທີ່ໄດ້ຊຸກຍູ້ ແລະ ໃຫ້ການສະໜັບສະໜູນ, ຈົນສາມາດນຳຊື່ສຽງ ແລະ ຄວາມພາກພູມໃຈມາສູ່ປະເທດຊາດໄດ້ໃນຄັ້ງນີ້. ສຳລັບ World Madam ອາຊີ 2026 ແມ່ນຈະຈັດຂຶ້ນທີ່ປະເທດມາເລເຊຍ. ທ່ານຍັງໄດ້ເຊີນຊວນບັນດາແມ່ຍິງລາວທ່ານອື່ນໆ ສະໝັກເຂົ້າປະກວດ, ເຊິ່ງເຊື່ອວ່າແມ່ຍິງລາວມີດີບໍ່ໜ້ອຍກວ່າຊາດໃດໃນໂລກ. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳບໍ່? ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.